you I would come back home. I know you hate to be alone. Instead of kissing you goodnight, I'm kissing strangers. Always listen, but I never learn. Should have been. ສະບາຍດີ, ເຮົາແມ່ນນັກສຶກສາມາຈາກ ມສ ສຸພັນ ສາຂາບໍລິຫານການໂຮງແຮມ. ເຮົາຈະມາແນະນຳສະຖານທີ່ແຫຼ່ງທ່ອງທ່ຽວ ນັ້ນກໍຄື ຕາດກວາງຊີ ແລະ ສະຖານທີ່ທ່ອງທ່ຽວຈະເປັນອັນໃດ ໄປຮັບຊົມກັບພວກເຮົາໄດ້ເລີຍ. ຕາດກວາງຊີໄດ້ຊື່ເປັນນ້ຳຕົກຕາດທີ່ສວຍສົດງົດງາມທີ່ສຸດຂອງຫຼວງພະບາງ. ໄລຍະທາງຖ້າເປັນລົດຈັກໃຊ້ເວລາ 40 ຫາ 50 ນາທີ, ແຕ່ຖ້າເປັນປະເພດລົດໃຫຍ່ ລົດຕຸກໆ ໃຊ້ເວລາພຽງ 30 ຫາ 40 ນາທີ. ເຊິ່ງຕັ້ງຢູ່ຫ່າງຈາກເມືອງຫຼວງພະບາງປະມານ 32 ກິໂລແມັດ. ຄ່າຝາກລົດ, ລົດຈັກລາຄາ 2000 ກີບ, ລົດໃຫຍ່ 5000 ກີບ. ເມື່ອມາຮອດ, ທ່ານຍັງຈະພົບຮ້ານອາຫານຕາມສັ່ງໃຫ້ບໍລິການຫຼາຍຮ້ານ. ແລ້ວຍັງຈະຊື້ຂອງທີ່ລະນຶກທາງເຂົ້ານ້ຳຕົກ. ຈະມີສິນຄ້າພື້ນເມືອງ ເຮັດຈາກໄມ້ໄຜ່, ເສື້ອຜ້າ ແລະ ອື່ນໆ. ມາຮອດທາງເຂົ້າ, ລາຄາບັດເຂົ້າຊົມ 10000 ກີບ. ຕົ້ນໄມ້ກໍຖືກອະນຸລັກໄວ້ ແລະ ມີອາຍຸຫຼາຍກວ່າ 100 ປີ. ບໍລິເວນທາງເຂົ້ານ້ຳຕົກຈະມີສູນອະນຸລັກໝີ, ເຊິ່ງຄ່າເຂົ້າຊົມສ່ວນໜຶ່ງກໍນຳເອົາມາອະນຸລັກນ້ຳຕົກ ແລະ ບຳລຸງໝີ. ເຊິ່ງເປັນແຫຼ່ງລວບລວມໝີຈາກການຊ່ວຍເຫຼືອຈາກການຄ້າສັດປ່າໃນສະຖານທີ່ຕ່າງໆໃນປະເທດລາວ. ນ້ຳຕົກຈະໃສຫຼາຍ, ເບິ່ງຈົນເຫັນປາ ແລະ ສັດນ້ຳອື່ນໆ. ໂດຍອະນຸຍາດໃຫ້ມີການປັບປຸງພື້ນທີ່ສຳລັບການຫຼິ້ນ ແລະ ມີການຈັດຂີ້ເຫຍື້ອຢ່າງມີປະສິດທິພາບ. ມີການຈັດການສະຖານທີ່ຢ່າງເປັນລະບຽບຮຽບຮ້ອຍ, ພື້ນທີ່ແບ່ງເປັນພື້ນທີ່ຮັບປະທານອາຫານ. ມາຮອດຈຸດສຳຄັນ, ນ້ຳຕົກຕາດກວາງຊີມີຈຳນວນທັງໝົດສີ່ຊັ້ນ, ມີຄວາມສູງປະມານ 75 ແມັດ. ນ້ຳຕົກຕາດກວາງຊີຈະມີນ້ຳຕະຫຼອດປີ, ໃນລະດູຮ້ອນຈະມີນ້ຳໜ້ອຍ. ເມື່ອທ່ານໄດ້ມາຮອດຫຼວງພະບາງແລ້ວ ຢ່າລືມມາທ່ຽວຕາດກວາງຊີເດີ. ບາຍບາຍ. Despacito, come and move that in my direction. So thankful for that, it's such a blessing, yeah. Turn every situation into heaven, yeah. Oh, you are my sunrise on the darkest day. Got me feeling some kind of way. Make me wanna savor every moment.